ທັກທາຍສະບາຍດີ ແລະ ສະຫວັດດີສູ່ຄູ່ສູ່ຄົນເນາະ, ບໍ່ວ່ານອກປະເທດ ຫຼື ໃນປະເທດເນາະ. ຖືວ່າມື້ນີ້ຂ້າພະເຈົ້າຈະພາທຸກຄົນໄປຊົມໜອງສັກສິດເນາະ, ໜອງທີ່ສາມສີ່ໝູ່ບ້ານເຂົາເຈົ້ານັບຖືເນາະ, ນັບຖືມາຕັ້ງແຕ່ດັ້ງເດີມເນາະ, ກວ້າງສ່ຳໃດ ຫ້ອມສ່ຳໃດເນາະ. ກ່ອນໄປກະຂ້ອຍຊິເຂົ້າໄປຖ່າຍຮູບ ຖ່າຍວິວໄປຕາມເສັ້ນທາງເນາະ, ໄປຕາມເສັ້ນທາງຕາມໝູ່ບ້ານເນາະທຸກຄົນເນາະ. ກ່ອນເຂົ້າຮັບຊົມກະຂໍກົດໄລ ກົດແຊ ກົດຕິດຕາມເນາະ ໃຫ້ເປັນກຳລັງໃຈຂອງຊ່ອງຢູທູບຂອງຂ້າພະເຈົ້າເນາະ, ຖືວ່າຢາກໃຫ້ຄົນຕິດຕາມຫຼາຍໆແດ່ເນາະ. ຊ່ວງນີ້ກະຊ່ອງຂ້ອຍກະມັນກະຄົນຕິດຕາມກະຍັງບໍ່ຫຼາຍປານໃດເນາະ. ເອົາ ວ່າແລ້ວກະຊິພາທຸກຄົນໄປເລີຍເນາະ. ນີ້ຄືບ້ານກະຫວ່າງເນາະ, ບ້ານກະຫວ່າງເນາະ ເປັນທາງເຂົ້າບ້ານພະແກ້ວເນາະ, ບ້ານກະຫວ່າງ ເມືອງມະຫາໄຊ ແຂວງຄຳມ່ວນເນາະ. ເປັນບ້ານທີ່ຢູ່ຕັ້ງຕາມສາຍທາງເນາະ, ຄືວ່າບ້ານເຂົາເຈົ້າກະ ແຕ່ກ່ອນກະຕັ້ງຢູ່ນອກທາງເນາະ, ຢູ່ທາງໃນທາງພຸ້ນເນາະ. 4-5 ປີຫຼັງຫັ້ນ ປະມານປີ 2000 ເນາະ ເຂົາເຈົ້າຍ້າຍອອກມາຢູ່ໃນເສັ້ນທາງແດງເນາະ. ຄືວ່າເຂົາເຈົ້າກະຍ້າຍມາຢູ່ບ່ອນສະດວກເນາະ, ບ່ອນສະດວກສະບາຍພຸ້ນລະເນາະ. ຖືວ່າໝູ່ບ້ານເຂົາເຈົ້ານີ້ກະຄວາມຍາວໄປຕາມສາຍທາງທຸກຄົນເລີຍເນາະ. ຖືວ່າຄັນເປັນຫຼັງຄາກະປະມານ 60 ເນາະ, ປະມານ 60 ຫຼື 50 ເນາະ. ເອົາ ແລ້ວກະຊິພາທຸກຄົນໄປພຸ້ນເນາະ, ໄປຊົມໜອງສັກສິດກ່ອນເນາະ, ຖ່າຍວິວໄປຕາມທາງທຸກຄົນເນາະ. ແຕ່ວ່າບັນຍາກາດກະມືດໆໜ້ອຍໜຶ່ງທຸກຄົນເນາະ, ມັນຮ້ອນອົບເອົ້າເກີນເນາະ. ນີ້ກະຖືວ່າທາງເຂົ້າໜອງທຸກຄົນເນາະ, ແຕ່ວ່າຢູ່ໃນແຄມທົ່ງນາທຸກຄົນເນາະ. ໄປເຂົ້າຊົມກັນທຸກຄົນ. ເອົາເນາະ ຖືວ່າເປັນປາຍໜອງທຸກຄົນເນາະ, ຊິຖ່າຍວິວໃຫ້ເບິ່ງເນາະ, ຖ່າຍໄລຍະຍາວຂອງໜອງເນາະ. ນີ້ປາຍມັນເນາະທຸກຄົນເນາະ, ຖືວ່າເໜີເນາະ, ເໜີໜອງວ່າງ່າຍຊະເນາະ. ຖືວ່າເປັນຄວາມຍາວສ່ຳໃດກໍປະມານ ທຸກຄົນເນາະ, ຂ້ອຍຊິຂໍເຍືອງກ້ອງໃຫ້ທຸກຄົນເບິ່ງເນາະ. ກະໄລຍະພຸ້ນທຸກຄົນເອີຍ, ທາງແດງເນາະ, ຫຼັກການໆ ແຕ່ມັນບໍ່ໄດ້ເຫັນເນາະ, ປະມານ 300 ແມັດບໍ່ເນາະ, ຄືວ່າແຫຼະ ຂ້ອຍກໍຍັງບໍ່ໄດ້ວັດແທກເນາະ, ຍັງບໍ່ໄດ້ມາຖາມເຂົາເຈົ້າເນາະ. ໄປເຂົ້າຊົມເບິ່ງສາຍນ້ຳຊະກ່ອນເນາະ. ນີ້ຄືສາຍນ້ຳເນາະທຸກຄົນເນາະ, ນີ້ຄືສາຍນ້ຳທີ່ປາກໍຫຼາຍທຸກຄົນເນາະ, ບ່ອນຢູ່ເນາະ, ປາທຳມະຊາດໄດ໋ ບໍ່ແມ່ນປາເຂົາເຈົ້າລ້ຽງເນາະ. ຖືວ່າເວົ້າງ່າຍໆຊະເນາະ, ເປັນຫຍັງເຂົາເຈົ້າວ່າເພິ່ນຈັກສິດເນາະ, ທຸກໆປີຂອງເດືອນ 3 ເນາະ, ປະມານເດືອນ 3 ເນາະທຸກຄົນເນາະ, ເພິ່ນອາດຈະໄດ້ປ່າວທຸກຄົນເນາະ, ປ່າວສົ່ງຂ່າວໃຫ້ກັນເນາະ, ບ້ານໄຮເໜີ ແລ້ວກໍບ້ານນາຊາວ ແລ້ວກໍເປັນບ້ານກະຫວ່າງ ບ້ານພະແກ້ວເນາະ, ໄດ້ມາເຕົ້າໂຮມກັນ ລວມເນາະ, ຖືວ່າພາກັນຕຶກສາມັກຄີ ວ່າງ່າຍຊະເນາະ, ຕຶກສາມັກຄີ ສາມັກຄີກັນ ຜ່າປ່າສາມັກຄີເນາະ. ຄັນຖ້າຫາກວ່າບໍ່ທັນໄດ້ຜ່າລະ ວ່າງ່າຍຊະ ເປັນໄປບໍ່ໄດ້, ມີຜູ້ໃດຜູ້ໜຶ່ງຊິຕຶກກ່ອນ. ເວົ້າຄວາມຈິງຊະເນາະ, ຖ້າຫາກຕຶກກ່ອນລະ ຜູ້ໃດຕຶກກ່ອນລະ ຖືວ່າລ່ວງເກີນລະ ມັນອາດຈະເປັນໄປສິ່ງທີ່ບໍ່ງາມເນາະ ວ່າງ່າຍຊະເນາະ. ເອົາ ວັນນີ້ຊິພາທຸກຄົນ ເຂົ້າໄປຊົມພາກນັ້ນກ່ອນເນາະ. ນີ້ຖືວ່າເປັນວັງໃຫຍ່ທຸກຄົນ ວັງກາງເນາະ ແຕ່ນ້ຳຈະບົກຢ່າງແຮງແລ້ວທຸກຄົນເດີ. ແຕ່ຍັງບໍ່ທັນສຸດທຸກຄົນ ພາກຕົ້ນໄມ້ພາກນັ້ນກະຖືວ່າເປັນໜອງຄືເກົ່າເນາະ. ຕອນເຂົາເຈົ້າຜ່າກະເຂົາເຈົ້າຂຶ້ນໄປເຮັດຮາງເນາະ ກາງນ້ຳທຸກຄົນເນາະ ເຮັດຮາງແລ້ວກະເອົາແຫເນາະ ເອົາແຫຫວ່ານລົງໄປ ແບບນັ້ນເນາະ. ແຕ່ປັນດຽວຄົນພາກເນາະທຸກຄົນເນາະ ພະຢູ່ຂ້າງນີ້ເນາະ ພະຂ້າງນີ້ທຸກຄົນເດີ ເປັນພະຂອງ ເປັນຝັ່ງເນາະ ເປັນຝັ່ງຂອງຊາວບ້ານນາປາແກ້ວເນາະ ວ່າງ່າຍຊະ. ຖ້າຫາກເປັນຝັ່ງເບື້ອງນີ້ເນາະ ເບື້ອງຂວາມືເນາະ ຖືວ່າເປັນຝັ່ງບ້ານກະວາກເນາະ ແລະກະຂ້າງໃຕ້ເນາະ ເປັນຊາວບ້ານໄຮເໜີກັບບ້ານນາຊາວນ້ອຍເນາະ ຖືວ່າປະມານນັ້ນເນາະ. ໜອງອັນນີ້ນະ ຄ່າວໆ ແຕ່ພໍ່ແຕ່ແມ່ເຂົາເຈົ້າເວົ້າເນາະ ຫວຽດເນາະ ຕັ້ງແຕ່ສົງຄາມພຸ້ນລະເນາະ ຂ້ອຍກໍບໍ່ຮູ້ເນາະ ໄດ້ຍິນເພິ່ນເວົ້າເນາະ ພາກັນສະເນາະ ແຫ້ງທຸກຄົນ ບໍ່ແຫ້ງ ວ່າງ່າຍຊະ ຄວາມສາມັກຄີກັນເນາະ. ອັນນີ້ເຂົາເຈົ້າວ່າເປັນວັງແຄທຸກຄົນເດີ ແຕ່ກີ້ແຕ່ກ່ອນເປັນວັງແຄເດີ ເປັນວັງແຄເນາະ. ໜອງອັນນີ້ວ່າງ່າຍຊະ ສັກສິດທຸກຄົນເດີ ສັກສິດຈິງໆເນາະ. ເອົາເລາະລົງໄປຖ່າຍແຕ່ພຸ້ນຂຶ້ນມາໄປເນາະ ທາງບ້ານນາຊາວກັບບ້ານໄຮເໜີ. ວ່າງ່າຍທຸກຄົນເນາະ ແຕ່ວ່າຊ່ວງນີ້ເປັນຕອນແລງທຸກຄົນ ບັນຍາກາດນີ້ເນາະ ຕອນແລງເນາະ ຕອນຄ່ຳເນາະ ວ່າງ່າຍຊະ. ອັນເນາະ ວິວຂອງຜາເນາະ ຜາກະວາກ ຜານາຊາວ ແລ້ວກະຜາແກ້ວເນາະ ບ້ານນີ້ເນາະ ອັນ ບ້ານອັນນີ້ພາກັນຮັບໃຊ້ເນາະ ຮັບໃຊ້ແບບວ່າຂຶ້ນມາຢູ່ ຂຶ້ນໄປຈີບຸນພັນສານເນາະ. ເອົາ ໄປຖ່າຍວິວທາງໃຕ້ກ່ອນທຸກຄົນເດີ. ນີ້ຄືສົ້ນໜອງທຸກຄົນເນາະ ແຕ່ຂ້ອຍໄປລົງເນາະ ມັນທາງລົງຍາກທຸກຄົນເນາະ ທາງຍາກ ຂ້ອຍກໍໄປລົງເນາະ ຖືວ່າຖ່າຍໃຫ້ເຫັນໄກໆກໍໄດ້ເນາະ. ແຕ່ວ່າງ່າຍເນາະ ໜອງນີ້ນະ ກ່ອນເພິ່ນຊິຜ່າກະເວົ້າບໍ່ທັນຈົບເນາະ ເວົ້າບໍ່ທັນຈົບ. ເພິ່ນວ່າກ່ອນຜ່າ ເພິ່ນໄດ້ເອີ້ນສິ່ງສັກສິດເນາະ ທັງຫຼາຍມາເນາະ. ເພິ່ນວ່າໂກນສີ ໂກນສາ ກົກຫວ່ານ ໜອງຕູມເນາະ ເພິ່ນເອີ້ນເນາະ ເພິ່ນເອີ້ນສິ່ງສັກສິດມາຜ່າປາເດ້ເນາະ. ແລ້ວກະພູຂະໜ້າ ຜາແຄວເອິງເນາະ ເພິ່ນເອີ້ນແບບນັ້ນເນາະ ຖືວ່າຕັ້ງແຕ່ກ່ອນຊິໄດ້ຜ່າເນາະ. ດຽວນີ້ຄືກັນທຸກຄົນນະ ແຕ່ເຂົາເຈົ້າຜ່າໄປແລ້ວເນາະ ຂ້ອຍກະບໍ່ໄດ້ມາຊ່ວງນັ້ນ ຕິດທຸລະວ່າເນາະ. ເອົາ ວິວນີ້ກະຖ່າຍວິວທຳມະຊາດທຸກຄົນເດີ ນີ້ເດີ ທົ່ງໄຮ່ທົ່ງນາເຂົາເຈົ້າເນາະ. ແຕ່ວ່າມີທໍ່ລົງມານີ້ທຸກຄົນເດີ ເຖິງລະດູນ້ຳຖ້ວມລະ ເຂົ້ານາເຂົາເຈົ້ານີ້ລະ ຖືວ່າບໍ່ເຫຼືອ ວ່າງ່າຍຊະ. ປີໃດນ້ຳຖ້ວມເນາະ ນ້ຳເຊາະໄປເນາະ ນ້ຳໜອງແຫ້ງເກີນເນາະ ວ່າງ່າຍຊະ. ທຸກຄົນ ບ້ານນາຊາວທຸກຄົນເດີ ເດີເນາະ ບ້ານນາຊາວເນາະ. ເພາະວ່າບໍ່ໄດ້ໄປຖ່າຍວິວທຸກຄົນເດີ ເວລາມັນກໍຄ່ຳເນາະ. ຖືວ່າໜອງນີ້ລະ ຄືເວົ້າຫັ້ນລະເນາະທຸກຄົນເດີ ມັນກໍຢູ່ໃກ້ທາງພຸ້ນເດີ ໃກ້ທາງດຳນີ້ລະເນາະ ໃກ້ທາງເລກ 12 ບໍ່ ເລກຫຍັງ ຂ້ອຍກໍບໍ່ຈັກ ຂ້ອຍກໍລືມເນາະ. ວິວບັນຍາກາດທຸກຄົນເນາະ. ມາແຕ່ຊົມວິວໜອງ ແລ້ວກະຖືວ່າມາຮອດທາງເຂົ້າບ້ານເຈົ້າຂອງແລ້ວເນາະ ທາງເຂົ້າບ້ານນາຜາແກ້ວທຸກຄົນເດີ. ກັບບ້ານກ່ອນເນາະ. ກ່ອນເຂົ້າຊົມກໍຂໍກົດໄລກົດແຊທຸກຄົນເດີ ໃຫ້ເປັນກຳລັງໃຈເນາະ. ແຕ່ວ່າຄລິບໜ້າ ຂ້າພະເຈົ້າຈະໄປພຸ້ນທຸກຄົນເດີ ໄປໄຊບົວທອງເນາະ. ຝາກຕິດຕາມທຸກຄົນເດີ ໄປໄຊບົວທອງເນາະ ໄປບ້ານ ຈັກບ້ານຫຍັງເນາະ ຂ້ອຍກໍຍັງບໍ່ຮູ້ເນາະ ບ້ານຜາຂາ ບ້ານຫຍັງເນາະ ໄປບ້ານເຜົ່າຜູ້ໄທນີ້ເນາະ ທຸກຄົນເນາະ. ເອົາ ລໍລຸ້ນກັນຄລິບໜ້າທຸກຄົນເນາະ. ເອົາ ຄລິບນີ້ຂໍຈົບສ່ຳນີ້ ຂໍຂອບໃຈ.